ຊຸມເຈົ້າຢາກຟັງຄວາມຈິງສິ່ງທີ່ເກີດຂຶ້ນໃນປະເທດລາວບ້ານເຮົາບໍ່? ຂ້ອຍຊິເວົ້າສູ່ຟັງ. ຢາກຮູ້ບໍ່ວ່າສັງຄົມລາວເຮົາເປັນແບບໃດ? ຂ້ອຍຮູ້ຢູ່ດອກວ່າຊຸມເຈົ້າວິພາກວິຈານບໍ່ໄດ້ ເວົ້າບໍ່ໄດ້ ຢ້ານມັນໄປກະທົບກະທັ່ງຕໍ່ອຳນາດການປົກຄອງ. ດຽວຂ້ອຍຊິເວົ້າສູ່ຟັງ ຝາກກົດແຊນຳ. ຂ້ອຍນີ້ຜ່ານການວິພາກວິຈານມານີ້ຫຼາຍປີ ຕັ້ງແຕ່ປີ 2012 ຈົນຮອດປີ 2026. ຄວາມຈິງໃນປະເທດລາວເຮົາບາງເລື່ອງກະນຳສະເໜີບໍ່ໄດ້ເດີ້. ດຽວຊຸມເຈົ້າຊິຖືກຈັບຖືກອຸ້ມຫາຍ. ຍົກຕົວຢ່າງງ່າຍໆ ຢ່າງທີ່ມີຂ່າວເມື່ອຫຼາຍມື້ທີ່ຜ່ານມາເນາະ ວ່າຄົນລາວເຮົານີ້ມີລົດຕູ້ຂັບໄປຫາຈັບເດັກນ້ອຍ. ຂ່າວນີ້ກຳລັງເປັນກະແສຊ່ວງໜຶ່ງ. ລ່າສຸດນີ້ຄົນທີ່ຖ່າຍຄລິບນີ້ກໍອອກມາຂໍໂທດ ບອກວ່າບໍ່ມີມູນຄວາມເປັນຈິງ. ຊຸມເຈົ້າບໍ່ສັງເກດບໍ່? ນີ້ຄືຄວາມຈິງ ແຕ່ວ່ານຳສະເໜີບໍ່ໄດ້. ທີ່ອອກມາເວົ້າວ່າບໍ່ມີຂໍ້ມູນຄວາມຈິງນີ້ ຄືຖືກເຈົ້າໜ້າທີ່ຂົ່ມຂູ່ໃຫ້ອອກມາແກ້ຂ່າວ ບໍ່ໃຫ້ນຳສະເໜີ. ເປັນຫຍັງບໍ່ໃຫ້ນຳສະເໜີ? ມັນຊິກະທົບຕໍ່ຄວາມໝັ້ນຄົງ. ເປັນຫຍັງຈັ່ງວ່າກະທົບຕໍ່ຄວາມໝັ້ນຄົງ? ມັນຊິເຮັດໃຫ້ບ້ານເມືອງນີ້ວຸ່ນວາຍ, ຄົນຊິແຕກຕື່ນ. ໃຫ້ຢູ່ສະຫງົບ, ແຈ້ງເຈົ້າໜ້າທີ່ຈັດການເອງ. ບ້ານເຮົາເປັນແບບນີ້, ມັກປິດຂ່າວ, ບໍ່ໃຫ້ມີຂ່າວ. ບ້ານເມືອງຊິບໍ່ສະຫງົບ, ເຂົ້າໃຈບໍ່? ແລ້ວຊຸມເຈົ້າຍັງຈຳໄດ້ບໍ່? ເຫດການໜຶ່ງເມື່ອຫຼາຍປີກ່ອນ, ໂດຍສະເພາະແຄມເປນນີ້ ຊຸມເຈົ້າຈຳໄດ້ບໍ່? ຄັນຊຸມເຈົ້າຕິດຕາມການເມືອງລາວ, ຄົນລຸ້ນໃໝ່ໃນປະເທດລາວ, ມີເນັດໄອດອນລາວ ຂໍບໍ່ເອີ່ຍຊື່ເນາະ, ຮູ້ໆກັນຢູ່ເນາະ. ເຂົາເຮັດແຄມເປນນີ້ຂຶ້ນມາ, ເຂົາບອກວ່າ ຂ້ອຍບໍ່ມີເງິນຈ້າງເຂົາເຮັດວຽກ. ເປັນຫຍັງເຂົາຈັ່ງຜຸດແຄມເປນນີ້ຂຶ້ນມາ? ຍ້ອນວ່າຢູ່ໃນປະເທດລາວເຮົານີ້ ຜູ້ໃດຮຽນຈົບມາກໍບໍ່ມີວຽກເຮັດງານທຳ. ມັນຕ້ອງຈ້າງເຂົາໄປເປັນຕຳຫຼວດ, ຈ້າງເຂົາໄປເປັນທະຫານ, ມັນມີແຕ່ຈ້າງກັນ. ເນັດໄອດອນຂອງລາວ ເຂົາກໍເລີຍຜຸດແຄມເປນນີ້ຂຶ້ນມາວ່າ ຂ້ອຍບໍ່ມີເງິນຈ້າງເຂົາເຮັດວຽກ, ສະກຣີນໃສ່ເສື້ອສີດຳ ແລ້ວກໍໄປຈັດຄອນເສີດຢູ່ໃນສະຫວັນນະເຂດ, ຈຳໄດ້ບໍ່? ແລ້ວເປັນຫຍັງເຈົ້າໜ້າທີ່ລາວຈຶ່ງໄປຫ້າມເຂົາ ບໍ່ໃຫ້ດຳເນີນການ? ເປັນຫຍັງຈັ່ງໃຫ້ປິດ? ຍ້ອນອີ່ຫຍັງ? ຍ້ອນມັນເປັນການສະແດງອອກທາງການເມືອງ, ວິຖີປະຊາທິປະໄຕ. ບໍ່ໃຫ້ຄົນລາວນີ້ມີສ່ວນຮ່ວມທາງການເມືອງ, ບໍ່ໃຫ້ຄົນລາວນີ້ເກາະກຸ່ມກັນເກີນຫ້າຄົນຂຶ້ນໄປ, ຢ້ານເສຍອຳນາດ. ທັງໆທີ່ວ່າແຄມເປນນີ້ມັນມີປະໂຫຍດຕໍ່ປະເທດຊາດບ້ານເມືອງບໍ່? ຕໍ່ຕ້ານການໂກງ, ການຄໍຣັບຊັນ, ມັນມີປະໂຫຍດ. ແຕ່ວ່າລັດຖະບານ ຫຼືວ່າເຈົ້າໜ້າທີ່ ພວກທີ່ໂກງ ເຂົາຢ້ານເສຍຜົນປະໂຫຍດ, ເຂົາກໍເລີຍບໍ່ໃຫ້ເຮັດ. ຊຸມເຈົ້າກໍໜ້າຊິຈະເຂົ້າໃຈເນາະ. ອັນນີ້ຄືຄວາມຈິງ. ຂ້ອຍນີ້ຜ່ານການວິພາກວິຈານມາຕັ້ງແຕ່ປີ 2012 2013 ນ້ອງໆສະມາຊິກຖືກຈັບຖືກອຸ້ມຫາຍ. ສູ່ຄົນນີ້ກໍເຮັດເພື່ອເວົ້າເພື່ອຄົນລາວໃນປະເທດເວົ້າບໍ່ໄດ້. ແລ້ວເປັນຫຍັງເຂົາເຈົ້າຈັ່ງຢູ່ໃນປະເທດບໍ່ໄດ້? ຍ້ອນລັດຖະບານຢ້ານເສຍອຳນາດ, ລັດຖະບານຄອມມິວນິດລາວນັ້ນ, ເຈົ້າເຂົ້າໃຈບໍ່? ນີ້ຄືຄວາມຈິງ. ຝາກກົດແຊຄົນລະໜຶ່ງແຊ ຄັນເວົ້າບໍ່ໄດ້. ຊິກົດແຊໃຫ້ເນາະ, ເວົ້າບໍ່ໄດ້ ໄອ້ບໍ່ດັງ. ຂ້ອຍກໍເຄີຍເຫັນເນາະ ວ່າເລື່ອງອັນລົດຕູ້ນີ້ໄປເລາະຈັບເດັກນ້ອຍເນາະ, ເຄີຍເຫັນແມ່ຄົນໜຶ່ງທີ່ລາວອັດຄລິບເນາະ ຢູ່ທີ່ເມືອງໄຊຈຳພອນ ແຖວແກ້ງກອກນີ້ແຫຼະ ຕາມທີ່ຂ້ອຍຍັງຈື່ບໍ່ຜິດເນາະ. ລາວອອກມາເວົ້າຄັກແນ່ເລີຍ, ລາວອອກອັດຄລິບຄັກແນ່ເລີຍ. ມີລົດຄັນໜຶ່ງ ລົດຕູ້ຄັນໜຶ່ງ ມາໄລ່ຈັບເດັກນ້ອຍເນາະ, ຕອນນັ້ນລາວອັດຄລິບຄັກແນ່. ຫຼັງຈາກນັ້ນກະລາວກໍໄດ້ອອກມາອີກ ອັດຄລິບອີກເທື່ອໜຶ່ງ ຕື່ນມາເນາະ ວ່າມັນບໍ່ແມ່ນຄວາມຈິງເນາະ. ຫຼັງຈາກນັ້ນຄົນກໍເລີຍງຽບໄປຊຸມື້ນີ້ເນາະ. ຕອນນັ້ນກຳລັງວຸ່ນວາຍ ເດັກນ້ອຍຢູ່ໃສເຂົາກຳລັງວຸ່ນວາຍເນາະ ວ່າມັນແມ່ນແທ້ຫຼືບໍ່ ຕາມທີ່ລາວວ່າຫັ້ນແທ້ເດ້ ມື້ນັ້ນເດ້ ແມ່ນແທ້. ຂ້ອຍກໍໄດ້ຍິນເນາະ ຂ້ອຍກໍໄດ້ເຂົ້າໄປເບິ່ງຄລິບລາວ. ຫຼັງຈາກຕື່ນມາມື້ໃໝ່ ລາວກໍອອກມາອັດຄລິບຂໍໂທດ ວ່າມັນບໍ່ແມ່ນຂໍ້ມູນຄວາມຈິງເນາະ, ລາວເຂົ້າໃຈຜິດວ່າຊັ້ນຊະເນາະ. ອັນນີ້ແຫຼະເນາະ ຈັກຊິແມ່ນແທ້ຫຼືບໍ່ແທ້ ຂ້ອຍກໍບໍ່ຮູ້ເນາະ ອັນນີ້ເນາະ. ກໍຄືຕາມທີ່ອ້າຍລາວເວົ້າມາແຫຼະເນາະ, ຖ້າວ່າມັນມີເຫດການແບບນີ້ຂຶ້ນນະ ໃຫ້ໄປແຈ້ງເຈົ້າໜ້າທີ່ຕຳຫຼວດລາວເນາະ. ເພື່ອຫຍັງ? ເພື່ອບໍ່ຢາກໃຫ້ປະຊາຊົນແຕກຕື່ນຢ້ານກົວເນາະ. ກໍຍ້ອນແນວນີ້ແຫຼະ ທີ່ຈິງກະອອກຂ່າວກໍໄດ້ເນາະ, ເພາະວ່າ ຖ້າມັນແມ່ນຄວາມຈິງນະ. ເຕືອນສະຕິສັງຄົມໃຫ້ຮັກສາລູກຮັກສາຫຼານເນາະ, ບໍ່ໃຫ້ທີ່ພໍ່ແມ່ປະຊາຊົນນະປະລູກຫຼານໄປແບບຢູ່ຜູ້ດຽວວ່າຊັ້ນຊະ, ຍ່າງໄປຕາມທາງເນາະ ມັນອັນຕະລາຍ. ແທນທີ່ຈະປະກາດຂ່າວເນາະ, ກະຈາຍຂ່າວອອກໄປໃຫ້ແຕ່ລະບ້ານແຕ່ລະເມືອງຮູ້ ຖ້າແມ່ນຄວາມຈິງຫັ້ນນະ. ຕາມທີ່ຂ້ອຍຄິດໄດ໋ ມັນເປັນສິ່ງທີ່ບໍ່ໄດ້ເສຍຫາຍຫຍັງດອກເນາະ, ອັນນີ້ກໍເປັນການແຈ້ງເຕືອນແບບອີກແບບໜຶ່ງເນາະ ເພື່ອໃຫ້ສັງຄົມຮັບຮູ້ທັນ ແລ້ວກໍວ່າທັນເວລານະ, ມັນວ່ອງໄວຂຶ້ນອີກເທື່ອໜຶ່ງແນວໜຶ່ງເນາະ. ຖ້າວ່າຖ້າໄປແຈ້ງແຕ່ເຈົ້າໜ້າທີ່ຫຼາຍ ກໍບາງຄັ້ງກໍທາງເຈົ້າໜ້າທີ່ເພິ່ນກໍເຮັດວຽກບໍ່ທັນ ແມ່ນບໍ່? ເພື່ອຊິເຮັດວຽກທັນ ບາງຄັ້ງພວກທີ່ໂຈນນີ້ມັນກະລົງມືສຳເລັດແລ້ວກໍມີນະເນາະ. ນີ້ເນາະ ການທີ່ເຮົາທີ່ກະຈາຍຂ່າວອອກໄປທາງໂຊຊຽວນີ້ກະ ມັນກະໄວແນວໜຶ່ງເນາະ, ຜູ້ນີ້ກໍຮູ້ ຜູ້ນັ້ນຮູ້ ກໍແຊຕໍ່ໆກັນໄປເນາະ. ການທີ່ເຮັດໃຫ້ຂອງຄົນເຮົາຮູ້ນີ້ນະ ມັນກະເປັນສິ່ງທີ່ດີແມ່ນບໍ່? ເຕືອນສະຕິສັງຄົມໄວ້ເນາະ ເລື່ອງນີ້ເນາະ. ບໍ່ວ່າຜູ້ໃດດອກ ອັນນີ້ນະເນາະ, ແຕ່ເລື່ອງອື່ນຂ້ອຍກໍບໍ່ເວົ້າດອກ. ເລື່ອງທີ່ລາວອ້າຍລາວເວົ້າມາກໍອ້າຍລາວເວົ້າໄປເນາະ, ເລື່ອງວິພາກວິຈານນີ້ຂ້ອຍກໍບໍ່ຮັບຮູ້ນຳເລື່ອງນີ້ນະ. ເອົ້າ ແຕ່ວ່າເລື່ອງມີລົດຕູ້ມາຈັບເດັກນ້ອຍນີ້ກໍຂ້ອຍກໍເຄີຍເຫັນແຕ່ລະປີ ກໍເຫັນເຂົາເຈົ້າອັດຄລິບລົງຢູ່ເນາະ. ມັນຊິແມ່ນຄວາມຈິງຫຼືບໍ່ແມ່ນກໍຂຶ້ນຢູ່ກັບເຂົາເຈົ້າຫັ້ນແຫຼະ, ເຂົາເຈົ້າຮູ້ດີເນາະ. ກໍຝາກທຸກຄົນຊ່ວຍມີສະຕິນຳກັນເນາະ ເລື່ອງນີ້ເນາະ, ໃຫ້ລະມັດລະວັງແທ້ໆ. ສິ່ງທີ່ມັນອາດບໍ່ທັນເກີດຂຶ້ນ ອາດຈະເກີດຂຶ້ນແທ້ໆໄດ໋.